ມາເບິ່ງບັນຍາກາດໃນຕອນເຊົ້າຂອງມື້ນີ້ 16 ເມສາ 2025 ເປັນມື້ຂຶ້ນປີໃໝ່ລາວ, ມື້ສັງຂານຂຶ້ນ ກົງກັບມື້ແຮມ 4 ຄ່ຳເດືອນ 5 ລາວ ພ.ສ. 2568 ຢູ່ໜ້າວັດແສນສຸຂາລາມ ນະຄອນຫຼວງພະບາງ ໄດ້ມີພິທີຕັກບາດຢາດນ້ຳຖວາຍສັງຄະທານແດ່ພະສົງສາມະເນນ. ເຂົ້າຮ່ວມໂດຍມີທ່ານ ຄຳໄຫຼ ສີປະເສີດ ຮອງປະທານສູນກາງແນວລາວສ້າງຊາດ, ທ່ານ ບຸນເຫຼືອ ສິນໄຊວໍລະວົງ ຮອງເຈົ້າແຂວງຫຼວງພະບາງ ພ້ອມດ້ວຍການນຳຂອງແຂວງ, ນະຄອນ, ແຂກທັງພາຍໃນ ແລະ ຕ່າງປະເທດ ຮ່ວມຕັກບາດຢາດນ້ຳ. ການຕັກບາດແມ່ນໜຶ່ງໃນກິດຈະກຳການສະເຫຼີມສະຫຼອງບຸນປີໃໝ່ຂອງຊາວລາວ ກໍຄືຊາວຫຼວງພະບາງໃນທຸກໆປີ. ເຊິ່ງການຕັກບາດໃນໂອກາດບຸນປີໃໝ່ລາວ, ຊາວພຸດມີຄວາມເຊື່ອວ່າເປັນການອຸທິດສ່ວນບຸນກຸສົນໃຫ້ກັບບັນພະບຸລຸດ ກໍຄືບັນດາຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ທັງເຮັດໃຫ້ຕົນເອງໄດ້ຮັບໂຊກລາບ ແລະ ນຳເອົາສິ່ງທີ່ດີໆມາສູ່ຊີວິດຄອບຄົວ ແລະ ບ້ານເມືອງ. ເປັນການອະນຸລັກປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ເວົ້າສະເພາະກໍຄືຂອງຊາວຫຼວງພະບາງ ໄວ້ໃຫ້ຍືນຍົງຕະຫຼອດໄປ ແລະ ຕິດພັນກັບການສົ່ງເສີມການທ່ອງທ່ຽວທາງດ້ານວັດທະນະທຳ. ນອກຈາກການຕັກບາດຢູ່ໜ້າວັດແສນແລ້ວ, ຢູ່ຕາມວັດວາອາຮາມທົ່ວແຂວງ ແລະ ພະທາດພູສີ, ພະທາດສັກສິດທີ່ເປັນມິ່ງຂວັນຊາວນະຄອນຫຼວງພະບາງມາແຕ່ດົນນານ, ກໍໄດ້ມີກິດຈະກຳຕັກບາດເຊັ່ນດຽວກັນ. ພ້ອມນັ້ນ, ປະຊາຊົນຊາວພຸດຫຼາຍຄອບຄົວ ຕ່າງກໍພາກັນກະກຽມ ແລະ ບູຊາເຮືອນຊານທີ່ຢູ່ອາໄສ, ເຊິ່ງຈັດພິທີບາສີສູ່ຂວັນອວຍພອນເຊິ່ງກັນແລະກັນ ເພື່ອເປັນການປັດເປົ່າສິ່ງທີ່ບໍ່ດີ ແລະ ຮັບເອົາແຕ່ສິ່ງທີ່ດີໆເຂົ້າມາໃນຊີວິດ ໃນໄລຍະຂອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ.